ດ້ທຸກຄົນ ນີ້ເນາະ. ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ນະ ເຮົາຈະພາທຸກຄົນມາເບິ່ງກັນວິທີຕົ້ມເຫຼົ້າແບບດັ້ງເດີມ ດັ້ງເດີມຂອງຊົນເຜົ່າອາຄາເລີຍເນາະ. ເຮົາສືບທອດກັນມາແຕ່ບັນພະບຸລຸດຂອງເຮົານະ ມີວິທີການຕົ້ມເຫຼົ້າແບບປະມານນີ້ເນາະ. ແລ້ວເຮົາຈະອະທິບາຍແບບຂັ້ນຕອນລາຍລະອຽດຂອງມັນວ່າມັນຕົ້ມແນວໃດ ກ່ອນຊິມາຜ່ານມາເປັນເຫຼົ້າຂາວແບບໃສໆແບບນີ້ເນາະ. ມາເບິ່ງກັນ ຄືຂັ້ນຕອນແລກໆເລີຍ ເຮົາລືມຖ່າຍຕອນອັນນັ້ນເນາະ. ຢູ່ຂ້າງບົນນີ້ຈະມີນ້ຳ ເອົາມາເບິ່ງ ນີ້ ມີນ້ຳເນາະ. ແລ້ວກໍຢູ່ກ້ອງນີ້ມີນ້ຳອີກ ວ່າເປີ ເຮົາອຸທຸຈຸຕັງອາ ຂ້າງບົນນີ້ ຢູ່ໃຕ້ນີ້ຈະມີນ້ຳອີກເນາະ ແລ້ວຢູ່ກາງນີ້ຈະມີເຂົ້າເປືອກ ເຂົ້າເປືອກທີ່ເຮົາໄປໝາເປັນນັ້ນເນາະ ໄປໝາໄວ້ນະ ໄປແຊ່ໄວ້ເປັນເດືອນເນາະ ເດືອນໜຶ່ງເຮົາຈຶ່ງແຊ່ ແລ້ວກໍເອົາແປ້ງເຫຼົ້າໃສ່ ແລ້ວມັນຈະເກີດເປັນທາດເຫຼົ້າຂຶ້ນມາເອງຕາມທຳມະຊາດເລີຍເນາະ. ຫຼັງຈາກນັ້ນແລ້ວກໍເຮົາ ແບບມັນບໍ່ເຫັນພາບນະ ຫຼັງຈາກນັ້ນແລ້ວກໍເຮົາກໍຈະເອົານ້ຳໃສ່ນີ້ ເວລາມັນຮ້ອນຂຶ້ນມາ ມັນໄປກະທົບໃສ່ນີ້ເນາະ ແລ້ວມັນຈະກາຍເປັນລະເຫີຍອາຍອອກມາ ທີ່ເປັນເຫຼົ້າ ນີ້ເນາະ ກຳລັງອອກຂຸ້ນໆເລີຍ. ໂອ້ ສຸດຍອດ ນີ້ແຫຼະ ຕ້ອງຜ່ານຂັ້ນຕອນຫຼາຍໆຂັ້ນຕອນເນາະ. ຢ່າງທີ່ບອກໄປເມື່ອກີ້ເນາະ ຄືສຳລັບເຂົ້າເປືອກທີ່ຈະມາເຮັດເປັນເຫຼົ້າເນາະ ຄືເຮົາໄປໝາໄວ້ນະ ຕົ້ມສຸກແລ້ວກໍໄປໝາໄວ້ ອັດໄວ້ແໜ້ນໆ ບໍ່ໃຫ້ມັນອອກ ບໍ່ໃຫ້ລົມອອກ ບໍ່ໃຫ້ລົມເຂົ້າເນາະ ປະມານ 1 ເດືອນເຕັມໆ. ຫຼັງຈາກນັ້ນແລ້ວກໍເຮົາ ລືມ ເຮົາຕ້ອງໃສ່ແປ້ງເຫຼົ້າພ້ອມເດ້ ໃສ່ແປ້ງເຫຼົ້າໄວ້ແລ້ວປະມານ 1 ເດືອນ ໝາໄວ້ປະມານ 1 ເດືອນເຕັມໆ ແລ້ວກໍຫຼັງຈາກນັ້ນເຮົາຈຶ່ງມາຕົ້ມເປັນເຫຼົ້າແບບນີ້ເນາະ. ນີ້ ຕອນນີ້ມັນ ຂັ້ນຕອນຂອງມັນກໍງ່າຍໆເນາະ ແຕ່ໃນຜູ້ໃດ ມັນຈະມີບົດຮຽນຕົວນີ້ ມັນຈະມີໃນວິຊາເຄມີສາດຢູ່ແລ້ວເນາະ. ເວລາມັນກະທົບ ມັນຮ້ອນ ແລ້ວກໍລະເຫີຍອາຍ ມັນຈະກາຍເປັນລະເຫີຍອາຍ. ໂຕນີ້ຄືເຫຼົ້າທີ່ອອກມາ ໂຕນີ້ມັນຈະເປັນແບບຂອງສົດໆເລີຍເນາະ ບໍ່ມີແມ່ນຫຍັງ ບໍ່ມີສານເຄມີແມ່ນຫຍັງປົນເນາະ. ນີ້ຄືເປັນພູມປັນຍາຂອງຊາວບ້ານທີ່ເຂົາສືບທອດກັນມາ ບໍ່ວ່າແຕ່ຊົນເຜົ່າອາຄາເນາະ ຫຼາຍໆເຜົ່າເນາະ. ຄືລືມບອກເນາະ ໃນ ສປປ ລາວເນາະ ສາມາດຕົ້ມເຫຼົ້າຂາຍເອງໄດ້ເນາະ ມັນບໍ່ຜິດກົດໝາຍ. ແຕ່ວ່າໃນບາງປະເທດ ຫຼາຍໆປະເທດທີ່ຈະເລີນແລ້ວເນາະ ເຮັດບໍ່ໄດ້ເນາະ ຕ້ອງຜ່ານແບບ ເປັນຫຍັງລະ ຄືຖືກແບບນາຍທຶນຜູກຂາດຫຍັງຄົນດຽວຫັ້ນນະ. ແຕ່ວ່າຄືຊາວບ້ານ ອັນນີ້ເປັນພູມປັນຍາຊາວບ້ານນະ ຊາວບ້ານຕົ້ມກິນເອງໄດ້ ຂາຍເອງໄດ້ ແລ້ວແຕ່ເນາະ ຄັນເຮົາມີຄວາມສາມາດ ຫຼືວ່າມີກຳລັງພໍເນາະ ມີເຂົ້າເປືອກຫຍັງຫຼາຍໆນະ ກໍຕົ້ມເຫຼົ້າຂາຍໄປໄດ້. ຂວດໜຶ່ງປະມານ 25,000 ກີບເນາະ ເກືອບ 100 ບາດເລີຍທີດຽວ ມັນກໍແພງ. ອັນນີ້ເຮົາລໍໃຫ້ມັນອອກ ຄືໂຕທີ່ອອກມາໃໝ່ໆແບບນີ້ມັນຈະແຫ້ງເນາະ ແຊບອີ່ຫຼີທຸກຄົນ ແຫ້ງອີ່ຫຼີ ມັນປຸກ. ດຽວຊິລອງຊີມໃຫ້ທຸກຄົນໄດ້ເບິ່ງກັນວ່າເປັນແນວໃດ ລົດຊາດມັນ. ນີ້ ຕອນນີ້ໄດ້ຂວດໜຶ່ງແລ້ວເນາະທຸກຄົນ ແລ້ວກໍເຮົາຊິຖ່າຍນ້ຳ ຊິປ່ຽນນ້ຳນະ ຫຼັງຈາກທີ່ໄດ້ອັນນັ້ນມາ ຫຼັງຈາກທີ່ແບບໄດ້ປະມານ ແລ້ວແຕ່ເນາະ ຄັນແບບມັນຈະຈາງໜ້ອຍໜຶ່ງນະ ຮູ້ສຶກວ່າມັນຈາງແລ້ວກໍຕ້ອງປ່ຽນນ້ຳ ນີ້ ເອົານ້ຳເຢັນໃສ່ອີກ ເວລາມັນຮ້ອນກໍມັນລະເຫີຍອາຍອອກມາເປັນເຫຼົ້າອີກທີໜຶ່ງ ປະມານນີ້ແຫຼະເນາະທຸກຄົນ. ນີ້ ອັນນີ້ພີ່ສາວປ່ຽນນ້ຳລະ. ຄັນຄືເຮົາຖືເດ້ ລືມບອກເນາະ ເຮົາມີຄວາມເຊື່ອນະ ຊົນເຜົ່າອາຄາເນາະ ເວລາຕົ້ມເຫຼົ້າແມ່ນຫຍັງນີ້ ແບບຄົນອື່ນນີ້ບໍ່ດີເຂົ້າມາ ຫຼືວ່າບໍ່ດີປາກ ບໍ່ດີເວົ້າຈານຳຜູ້ອື່ນນະ ເຮົາຖືແບບນີ້ເນາະ. ແລ້ວກໍຄືເຈົ້າຂອງບ້ານ ເຈົ້າຂອງເຮືອນເປັນຜູ້ຊີມກ່ອນນະ ເວລາແບບຄົນອື່ນວ່າແຂກນີ້ຊີມກ່ອນ ມັນຊິບໍ່ ຕົ້ມຂ້າງໜ້າ ຊິເປັນແບບ ມັນຊິບໍ່ເຄັມເນາະ ມີຄວາມເຊື່ອແບບນີ້ ມັນກໍເປັນຄວາມເຊື່ອອີກອັນໜຶ່ງຂອງຊົນເຜົ່າອາຄາເນາະ. ຢ່າງທີ່ບອກໄປແຫຼະ ແຕ່ວ່ານີ້ເຮົາເປັນຂອງພີ່ສາວ ແຕ່ວ່າເຮົາເປັນແບບພີ່ນ້ອງກັນ ແລ້ວກໍບໍ່ເປັນຫຍັງເນາະ ເວົ້າກັນໄດ້ ພູດກັນໄດ້. ໂອ້ ນີ້ແມ່ນຫຍັງຮູ້ບໍ່? ຫຼາຍຄົນໜ້າຈະຮູ້ເນາະ. ນີ້ໄດ້ຂວດໜຶ່ງ ໂຕນີ້ນີ້ ໂອ້ ລາຄາແພງ ຄ່ອນຂ້າງແພງເລີຍທີດຽວ ເພາະວ່າມັນຈະໂຕອອກມາເປັນຫົວຂອງມັນນະ ອອກມາແລກໆເລີຍ ມັນຈະແຫ້ງເນາະ ຢ່າງທີ່ເຫັນເມື່ອກີ້ຫັ້ນແຫຼະ ເອົາກັບໄຟຈູດນີ້ໄໝ້ໝົດ ແຫ້ງຂອງມັນ. ສ່ຳນ້ຳມັນເບນຊິນ. ອັນນີ້ຂວດທີສອງທຸກຄົນ. ນີ້ ງ່າຍໆນີ້ແຫຼະ ພູມປັນຍາຊາວບ້ານ ຄືມັນຢ່າງໜ້ອຍກໍຖ້າແບບເຮົາແບບບໍ່ໃຫ້ນາຍທຶນຜູກຂາດເລີຍທີດຽວ ມັນກໍແບບເປັນຂໍ້ດີສຳລັບຊາວບ້ານທີ່ແບບເຂົາຢາກຫາກິນນຳແບບນີ້ນະ. ຄືຢ່າງນ້ອຍໆກໍມັນຊິບໍ່ລວຍດອກ ແຕ່ວ່າມັນສາມາດແບບຕົ້ມແລ້ວກໍໄປຂາຍໃຫ້ຄົນທີ່ເຂົາຕ້ອງການໄດ້ຫັ້ນນະ. ແຕ່ວ່າບາງປະເທດກໍເຮັດບໍ່ໄດ້ເດ້ເນາະ ມັນຂຶ້ນກັບວ່າກົດໝາຍ ຫຼືວ່າອຳນາດລັດຖະບານຫຼາຍກວ່າເນາະ. ຄືເຂົາໃຫ້ແບບນາຍທຶນຜູກຂາດເລີຍຫັ້ນນະ ມັນກໍບໍ່ດີເນາະ. ແບບນີ້ດີລະ ຊາວບ້ານກໍຕົ້ມກິນເອງໄດ້ ຕົ້ມຂາຍກໍໄດ້ເນາະ ແລ້ວແຕ່ຄັນເຂົາມັກ ເຂົາມີຄວາມສາມາດຫັ້ນນະ. ຄືຢາກໃຫ້ທຸກຄົນໄດ້ເຫັນວ່າຄວາມແຮງຂອງມັນນີ້ຈັກດີກຣີເນາະ. ຄືເອົາງ່າຍໆນະ ມັນຄ້າຍໆຄືນ້ຳມັນເບນຊິນ ຈຳພວກນ້ຳມັນເບນຊິນເລີຍເນາະ ເພາະວ່າມັນຈະແຮງເນາະ. ຈະໃຫ້ເບິ່ງເດີ ຄວາມແຮງຂອງມັນນີ້ບໍ່ຕ້ອງໃຫ້ເວົ້າເຖິງ ນີ້ເນາະ ມ່ວນແຫຼະ. ປະມານນີ້ເນາະ. ເອີຍ ຂະຕົວແມ່ໃຫຍ່ ນີ້ນະ ຊິໃຫ້ເບິ່ງເນາະທຸກຄົນ. ເວລາແບບ ຫຼັງຈາກທີ່ມັນເຜົາໄໝ້ໝົດແລ້ວ ມັນແຫ້ງແລ້ວ ມັນຈະຮ້ອນເນາະ ແຕ່ວ່າເວລາທີ່ຍັງມີທາດເຫຼົ້າຢູ່ໃນມື ມັນບໍ່ຮ້ອນ. ນີ້ຊິເຮັດໃຫ້ທຸກຄົນຫຼາຍໆຄັ້ງເບິ່ງເນາະ ວ່າຄວາມແຮງຂອງມັນນີ້ສ່ຳໃດນະ. ເວລາກືນເຂົ້າໄປໃນໄສ້ ໃນລຳໄສ້ມັນຫຍັງ ໂອ້ ໂຄດຮ້ອນເລີຍທຸກຄົນ ນີ້ເນາະ. ໂອ້ໂຫ ມາໃຫ້ແມ່ດູ ຄືວ່າ ຄືເວລາເຮົາຈູດຢູ່ໃນຈອກແບບນີ້ມັນບໍ່ເຫັນເນາະ. ນີ້ ໃສ່ມືເອົາ. ຜູ້ໃດຢາກລອງຊິມເນາະ ລອງມາເບິ່ງ ກາຍໂຄວິດແລ້ວກໍມາຢາມໄດ້ເນາະ. FC ຜູ້ໃດຢາກມາ ມາໄດ້. ປະມານນີ້ເນາະ. ຂັ້ນຕອນຕໍ່ໄປກໍຄືເຮົາຊິລອງຊິມມັນກ່ອນ. ຮ້ອນໆເລີຍ ກືນເຂົ້າໄປ ແບບພະຍາດທຳມະດາໂຕນີ້ນະ ມັນສາມາດຂ້າເຊື້ອໄດ້ເລີຍໂຕນີ້ ໂດຍສະເພາະແມ່ນໂຄວິດ. ໂຄວິດສາມາດຂ້າເຊື້ອໄດ້ ເພາະວ່າໂຕນີ້ຄວາມແຮງຂອງມັນຈະຢູ່ທີ່ 70 ດີກຣີນະ ເກືອບວ່າສ່ຳກັບເຫຼົ້າ 90 ເລີຍ. ຄວາມແຮງຂອງມັນສຸດໆເລີຍເນາະ ແຕ່ວ່າກິນຫຼາຍກໍບໍ່ດີ ກິນໜ້ອຍເປັນຢາ ນັ້ນແຫຼະ. ສົດໆຮ້ອນໆຈາກໝໍ້ຕົ້ມເຫຼົ້າ ພີ່ນ້ອງເອີຍ. ເດັກນ້ອຍບໍ່ແນະນຳໃຫ້ກິນນະ ອັນນີ້ສຳລັບຜູ້ໃຫຍ່ໄວກາງຄົນເນາະ. ຜູ້ໃດຢາກລອງຊິມກໍຊິມ ມື້ໜ້າມີເວລາມີໂອກາດວ່າງໆມາທ່ຽວໄດ້ເນາະ ຍິນດີຕ້ອນຮັບ. ນີ້ ໃສ່ຊາຍເນາະ ສຸດໆເລີຍທຸກຄົນ ເປັນແບບສະອາດສະອາດທຸກຄົນ ບໍ່ມີສານເຄມີຫຍັງປົນເລີຍ ສຸດໆເລີຍ. ດຽວຊິລອງຊິມກ່ອນ ລືມເອົາອັນນັ້ນເນາະ ລືມເອົາຢາດອງຫຍັງມາປົນ ຄັກ ຮ້ອນ. ກິນຫຼາຍກໍເປັນພິດ ກິນໜ້ອຍເປັນຢາ ສຳລັບເຫຼົ້າເນາະ. ຜູ້ໃດແບບເປັນແຜເປັນຫຍັງກໍເອົາໂຕນີ້ໄປຂ້າເຊື້ອໄດ້ເລີຍ ລະດັບໜຶ່ງ ດີລະດັບໜຶ່ງເລີຍ. ໂອເຄ ຕອນນີ້ເຮົາຊິລອງຊິມເນາະທຸກຄົນເນາະ ເຮົາຊິບອກລົດຊາດຂອງມັນ ຢ້ານໄສ້ຂາດມາດ້ວຍ ເພາະວ່າມັນຈະຄ່ອນຂ້າງຈະແຮງເລີຍທີດຽວ. ມັນຈະມີລົດຊາດຂອງກິ່ນເຂົ້າເປືອກແບບຫວານໆນະ ສຸດໆເລີຍ. ເຫື່ອແຕກ ອີກຈອກໜຶ່ງ ແຊບເນາະ. ຄືຄັນກິນເຕັມຈອກນີ້ນີ້ ເມົາເລີຍທີດຽວ ຕ້ອງເມົາເລີຍແຫຼະ ເພາະວ່າມັນຄ່ອນຂ້າງແຮງ ຢ່າງທີ່ບອກໄປນະ ປະມານ 60-70 ດີກຣີ. ອາໂລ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  ສຸດຍອດ. ອັນນີ້ຂວດທີສອງ ລອງຊິມເບິ່ງວ່າມັນຍັງເຂັ້ມເໝືອນເດີມບໍ່ເນາະ. ຍັງເຂັ້ມຢູ່ເນາະ. ໂອເຄ ອັນນີ້ກໍເປັນ ພູມິປັນຍາຊາວບ້ານເນາະ ທີ່ແບບເຂົາຕົ້ມເຫຼົ້າເອງ ແລ້ວກໍກິນເອງ ຂາຍເອງໄດ້ນະ ມັນບໍ່ຜິດກົດໝາຍເດີທຸກຄົນ ຢູ່ໃນ ສປປ ລາວເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອຈະໄດ້ເຫັນວິຖີຊີວິດແມ່ນຫຍັງແບບຫຼາຍໆຄອນເທັນເນາະ ບໍ່ວ່າການກິນການຢູ່ ຫຼືວ່າວັດທະນະທຳເນາະ ຮີດຄອງປະເພນີຫຼາຍໆຢ່າງເນາະ ຂ້ອຍຈະຖ່າຍທອດຜ່ານຊ່ອງອາຄານ້ອຍນີ້ເນາະ ໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ.